ສຳລັບຂ້າພະເຈົ້າແມ່ນເວົ້າເລື່ອງເທັກນິກການຈັດການຮຽນຮູ້ ຢ່າງສັ້ນເລັ່ງລັດຕັດຕອນ ໂດຍທີ່ບໍ່ເວົ້າລະອຽດ ສ່ວນວ່າເອກະສານຄວາມເປັນຄູ ບົດບາດ ຄຸນສົມບັດ ຈັນຍາບັນອີ່ຫຍັງ ອາຈານມີໄວ້ໃຫ້ ແຕ່ອາຈານຈະມາເອົາໂຕຝຶກປະຕິບັດຕົວຈິງ ເພາະເວລາເຮົາຈຳກັດ ເຮົາມີຕັ້ງແຕ່ຈັກຊົ່ວໂມງໜຶ່ງ ຕອນເຊົ້ານີ້ ຄັນວ່າເຕັມກະ 4 ຊົ່ວໂມງ ຕອນແລງອີກກະຊິໄດ້ໃຊ້ 2 ຊົ່ວໂມງ ຈັ່ງຊັ້ນ ເພື່ອທີ່ຈະເອົາຄວາມຮູ້ໄປຝຶກປະຕິບັດໂລດ ແລ້ວແມ່ນພວກເຮົາຈະເລີ່ມຕົ້ນວ່າ ຢູ່ໃນການທີ່ເຮົາຈະໄປສ້າງສາຍພົວພັນໃນການສົ່ງຄວາມຮູ້ຕ່າງໆ ມັນຄືເວົ້າເລື່ອງເລີ່ມຕົ້ນດ້ວຍການສ້າງຄວາມສຳພັນ ແລະກະປະຕິສຳພັນລະຫວ່າງ ພວກເຮົາເອີ້ນວ່າເປັນວິທະຍາກອນຊະເນາະ ຜູ້ທີ່ຈະໄປນຳໃຫ້ຄວາມຮູ້ ຄັນວ່າຄູກະຄືຄູ ກະຄືຈະສ້າງສາຍພົວພັນທີ່ດີລະຫວ່າງຜູ້ຮັບກະຄືສະມະນາກອນ ຜູ້ສົ່ງກະຄືເຮົາເປັນຄູ ແລະເຮັດຈັ່ງໃດທີ່ຈະເຮັດໃຫ້ກິດຈະກຳຂອງການຮຽນການສອນຂອງເຮົາດຳເນີນໄປສູ່ເປົ້າໝາຍໃຫ້ປະສົບຜົນສຳເລັດ ຊຶ່ງຈຸດເລີ່ມຕົ້ນສຳຄັນທີ່ສຸດຄືການສ້າງປະຕິສຳພັນ ສ້າງຄວາມໄວ້ວາງໃຈ ສ້າງຄວາມເປັນກັນເອງ ສ້າງບັນຍາກາດ ຫຼືເວົ້າສັ້ນໆ ເພິ່ນເອີ້ນວ່າຈັດສະພາບແວດລ້ອມ ປ່ຽນທັດສະນະທີ່ວ່າຄູເປັນຜູ້ໃຫ້ ມາເປັນຄູເປັນເພື່ອນຮ່ວມເດີນທາງເພື່ອໄປສູ່ເປົ້າໝາຍ ຄູເປັນຜູ້ໃຫ້ຄຳປຶກສາ ຄູເປັນຜູ້ໃຫ້ແນວທາງຊີ້ແນະ ການຈັດຕັ້ງປະຕິບັດໃຫ້ຜູ້ຮຽນເປັນຜູ້ລົງມືກະທຳ. ເວລາຊິເຂົ້າໃຈນີ້ແມ່ນເຂົ້າມາທຳອິດເຮົາຕ້ອງສ້າງບັນຍາກາດ ສ້າງຄວາມຄຸ້ນເຄີຍ ສ້າງຄວາມສະໜິດສະໜົມເປັນກັນເອງ. ຫຼັງຈາກນັ້ນເຂົ້າອົກເຂົ້າໃຈກັນແລ້ວ ເຮົາຈັ່ງມາແນະນຳວ່າມື້ນີ້ເຮົາຊິເຂົ້າສູ່ການຮຽນ ເນື້ອໃນຂອງເຮົາຈະເຮັດແນວໃດ ເປັນ ເຮົາກໍດຳເນີນຕາມຂັ້ນຕອນ. ຈັ່ງຊັ້ນ ເພື່ອເຮັດໃຫ້ຄວາມເຂົ້າໃຈຊັດເຈນ ເຮົາຈະເລີ່ມຈາກນັກສະມະນາກອນເຮົາທຳອິດ ມາເລີ່ມເທັກນິກການສ້າງສາຍພົວພັນ ຫຼືວ່າເທັກນິກຂອງການສື່ສານ ສ້າງສຳພັນທະພາບກ່ອນທີ່ຈະເຂົ້າສູ່ເນື້ອໃນຂອງການຮຽນ. ຈັ່ງຊັ້ນເລີ່ມຈາກທ່ານບຸນປອນກ່ອນເນາະ. ເອົາ ພວກເຮົາທຸກຄົນຍິນດີຕ້ອນຮັບທ່ານບຸນປອນເຂົ້າມາສ້າງບັນຍາກາດກ່ອນເຂົ້າສູ່ບົດຮຽນ. ໂອເຄ. ສະບາຍດີບັນດາທ່ານ ສະບາຍດີ ສາທຸຊົນທຸກທ່ານ. ຂ້າພະເຈົ້າໃນນາມເປັນວິຊາການມາຈາກ ຈະໄດ້ກັນເລີຍເນາະ ອາຈານເນາະ. ຈັ່ງໃດກໍໄດ້. ວິຊາການມາຈາກຫ້ອງການເກັບກູ້ລະເບີດເນາະ. ດຽວນີ້ ຈຸດປະສົງທີ່ຂ້າພະເຈົ້າມາມື້ນີ້ ເພື່ອວ່າອະທິບາຍ ຫຼືວ່າໃຫ້ທ່ານພໍ່ແມ່ປະຊາຊົນຮັບຮູ້ຄວາມອັນຕະລາຍຂອງລະເບີດ. ເຂົ້າໃຈ. ສະບາຍດີບັນດາທ່ານສະມາຄົມທັງຫຼາຍ. ສະບາຍດີ ສະບາຍດີ. ມື້ນີ້ຂ້າພະເຈົ້າໄດ້ມາຖືກແຕ່ງຕັ້ງໃຫ້ມາສອນຮ່ວມວິຊາກ່ຽວກັບເຕັກນິກການພິສູດຟິວ ຫຼືວ່າການທຳງານຂອງລູກລະເບີດເນາະ. ສະນັ້ນ ເພື່ອເປັນການບໍ່ຊັກຊ້າເສຍເວລາເນາະ ອາຈານຂໍແນະນຳໂຕກ່ອນ. ອາຈານຊື່ ທິດສະໝອນ ຄຸນທະນົນ ມາຈາກ 0523 ກອງທັບ ທີ່ມາສອນເປັນນັກວິຊາການຂັ້ນສູງ ຈົບປີ 2010 ຊຸດທີ 3. ສະນັ້ນ ໃນມື້ນີ້ພວກເຮົາຊິໄດ້ອະທິບາຍກ່ຽວກັບການທຳງານ ຫຼືວ່າການເຮັດວຽກຂອງລະບົບຟິວຕ່າງໆເນາະ. ໂອເຄ ຄັດ. ສະບາຍດີ ສະບາຍດີ. ເອົາ ມື້ນີ້ຖືວ່າເຮົາໄດ້ຮັບການແຕ່ງຕັ້ງຈາກທາງຄະນະການເນາະ ທີ່ວ່າໃຫ້ເຮົາມາຂຶ້ນຫ້ອງສິດສອນໃຫ້ບັນດາສະຫາຍເນາະ ກ່ຽວກັບວຽກງານກວດກູ້ລະເບີດເພື່ອມະນຸດສະທຳເນາະ. ແລະ ຈັ່ງຊັ້ນບັນດາສະຫາຍເນາະ ກ່ອນຈະເຂົ້າສູ່ເນື້ອໃນບົດຮຽນເນາະ ອາຈານຈະຂໍສະເໜີເນາະ ກ່ຽວກັບຈຸດພິເສດເນາະ ຊື່ສຽງແນະນຳ ຫຼືວ່າຖິ່ນຖານບ້ານເກີດເນາະ ບັນດາສະຫາຍ. ຍິ້ມແຍ້ມແຈ່ມໃສເນາະ. ທຸກຄົນຮູ້ແລ້ວບໍ່ວ່າມື້ນີ້ເຮົາຊິມາຮຽນ ຫຼືວ່າໃຫ້ຄວາມຮູ້ກ່ຽວກັບວິຊາຫຍັງ? ຮູ້ບໍ່ ເຂົ້າມາຫ້ອງນີ້ເພື່ອຫຍັງ? ສົມມຸດຍັງບໍ່ຮູ້ເນາະ ຄືມື້ນີ້ເຮົາຊິມາຮຽນ ຫຼືມາສຶກສາກ່ຽວກັບຄວາມຮູ້ການຊ່ວຍຊີວິດຂັ້ນພື້ນຖານເນາະ. ອາຈານເອງ ຫຼືວ່ານ້ອງເອງ ມີຊື່ວ່າປູເປ້ ມາຈາກສູນຝຶກວິໄລ ຊິມາໃຫ້ຄວາມຮູ້ກ່ຽວກັບການປະຖົມພະຍາບານພື້ນຖານ ແລ້ວກໍວິຊາແພດສະໜາມເນາະ. ໂອເຄ ສະບາຍດີ. ນີ້ແມ່ນຫ້ອງຜົມເນາະ. ກ່ອນອື່ນໝົດເນາະ ຂ້າພະເຈົ້າຂໍແນະນຳຊື່ສຽງຮຽງນາມ ວ່າເປັນຄົນບ້ານໃດ ຢູ່ໃສ ກຳເນີດເນາະ. ຊັ້ນກໍຊິຂໍແນະນຳຕົວເລີຍເນາະ. ຂ້າພະເຈົ້າມີຊື່ ສາຍ ທຳມະວົງ ເປັນຄົນຖິ່ນຖານບ້ານເກີດກໍແມ່ນຢູ່ຊຽງຂວາງ. ປັດຈຸບັນກໍຖືວ່າໄດ້ມາດຳເນີນໃຊ້ຊີວິດຢູ່ໃນນະຄອນຫຼວງເນາະ. ທຳມະວົງ ທຳມະວົງ ອັນນີ້ກໍ ທຳມະວົງຄືກັນ ວົງຄືກັນ ທຳມະວົງອາຈານ. ໂອເຄຄັບ. ສະບາຍດີ ສະບາຍດີ ສະບາຍດີ. ເນາະ ກ່ອນທີ່ເຂົ້າສູ່ບົດຮຽນເນາະ ຂ້າພະເຈົ້າຊື່ ຫຼືວ່າອາຈານຊື່ ທອງມາ ສຸນທະໄຊເນາະ ວ່າເປັນວິຊາສອນກ່ຽວກັບພາກທຳນາຍຕົວຈິງເນາະ ຫຼືວ່າໂມເດລລິງຫັ້ນນະເນາະ. ຢາກຂໍແນະນຳຊື່ ແລ້ວກະແນະນຳກຸ່ມກອງ ແລ້ວກະຄອບຄົວເນາະ ແຕ່ວ່າກັນບ້ານອາຈານເນາະ ຢູ່ຫ້ວຍຫົງ ບໍ່ໄກບໍ່ໄກເນາະ ລະຖືວ່າເປັນໂສດມາຫຼາຍ ເປັນມາຫຼາຍ ສາວຄຸ້ນໜ້າຄຸ້ນກັນ ແຕ່ຄຸ້ນໜ້າບໍ່ແມ່ນໄດ້ເອົາໃຈໃສ່ໃດ. ວ້າວ. No, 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 no. ລະບົບການສັ່ງການຂອງສະໝອງເຮົາ ຄືອາລົມຄວາມຕື່ນຕົວຂຶ້ນມາ ບາງເທື່ອເຮົາມາແລ້ວ ໂອ້ຍ ຍັງມາງ່ວງນອນ ຍັງຫຍັງຢູ່ ຍັງບໍ່ທັນຕື່ນ ມັນກະສ້າງບັນຍາກາດນີ້. ໂອເຄ ເຮົາເອົາແບບຝົນຕົກ ເພື່ອກະຕຸ້ນ ຈຸກໆໆໆກັນໃຫ້ເຕັມເນາະ. ເອົາ ຖ້າຝົນຕົກຄ່ອຍໆ ຈະເຮັດໃນມືນີ້ ຝົນຕົກຄ່ອຍໆ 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 ຝົນຕົກແຮງ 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 ຖ້າເຮືອ ຖ້າເຮືອ ຖ້າພາ ໄປ No, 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 no. ປ້ອງກັນແນວ ປ້ອງກັນບົມໃນການທຳລາຍເນາະ ເຮົາຕ້ອງສ້າງແນວປ້ອງກັນ ແລະ ເຄື່ອນຍ້າຍປະຊາຊົນອອກຈາກພື້ນທີ່ທຳລາຍເຂດປອດໄພເນາະ. ຖ້າວ່າເປັນບົມໃຫຍ່ 500 ປອນ ໄລຍະຫ່າງຄວາມປອດໄພເທົ່າໃດ? 500 ປອນ 1500 ແມັດເນາະ ເປັນ